ນະມັດຖຸ ອາຣາທະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານເກດໄກສອນ ຈັນທະສາໂລ ຜູ້ເປັນປະທານສົງ ນະ ສະຖານທີ່ນີ້ ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ສຸຈິງ ປະນີຕັງ ກາເລນະ ກັບປິຍັງ ປະນະໂພຊະນັງ ອະພິນຫັງ ທະທາທິ ທານານິ ສຸເຂເຕສຸ ບຣຳມະຈາຣິສຸ ເນວະ ວິປະຕິສາລິຍັງ ຈະ ຈິດຕະວາ ອາມິສັງ ພະຫຸງ ເອວັງ ທະທາທິ ທານານິ ວັນນະຍັນຕິ ວິປັດສິໂນ ເອວັງ ທິນນານິ ທານານິ ວັນນະຍັນຕິ ວິປັດສິໂນ ເອວັງ ຍະຈິດຕະວາ ເມທາວີ ສັດໂທ ມຸດເຕນະ ເຈຕະສາ ອະພະຍາປັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ກ່ອນອື່ນເລີຍກໍຂໍອະນຸໂມທະນາບຸນນຳຍາດໂຍມເບິດສູ່ຜູ້ສູ່ຄົນກ່ອນເນາະ ທີ່ໄດ້ສະຫຼະເວລາມາຮ່ວມກັນຖວາຍທານແກ່ພະເຈົ້າພະສົງ ເດີນທາງມາຈາກທິດທັງຫຼາຍ ບໍ່ວ່າຈະເປັນທາງວຽງຈັນ ທາງບ້ານທ່າຊ້າງ ທາງຫຼາຍໆບ່ອນຫຼາຍໆທີ່ ໄດ້ເດີນທາງມາຮອດສະຖານທີ່ນີ້. ມື້ເຊົ້ານີ້ເຮົາກໍໄດ້ຕັກບາດແກ່ຄູບາອາຈານໄປແລ້ວ ແລ້ວກໍພາກັນມາສະມາທານສິນ ກ່າວຖວາຍທານໄປຮຽບຮ້ອຍນະ. ຕໍ່ໄປກໍຈະໄດ້ຟັງທຳ. ຄັນປິດໂທລະສັບໃສ່ລະບົບສັ່ນແດ່ກໍດີເນາະ ຈະໄດ້ບໍ່ລົບກວນການຟັງທຳ. ເມື່ອກີ້ນີ້ອາຈານໄດ້ຍົກຄາຖາທີ່ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍ ອັດຖະກະນິບາດ ຂໍອະໄພ ຄຳພີອັງຄຸດຕະລະນິກາຍ ອັດຖະກະນິບາດ ເວົ້າໃນເລື່ອງຂອງທານຂອງສັດບຸລຸດ ເອີ້ນວ່າສັບປຸລິສະທານ. ການໃຫ້ທານນີ້ນະ ຜູ້ໃດກໍເຮັດເປັນ ແຕ່ການໃຫ້ທານແບບໃດເປັນການໃຫ້ທານຂອງນັກປາດບັນດິດ? ໃຫ້ທານແບບນັກປາດບັນດິດ. ອັນໃດເປັນການໃຫ້ທານແບບຄົນໂງ່ເຂົາເບົາປັນຍາ ກໍມີຢູ່. ພະສຳມາສຳພຸດທະເຈົ້າໄດ້ຕັດກັບພິກຂຸທັງຫຼາຍເອົາໄວ້ແບບນີ້ວ່າ, ພິກຂຸທັງຫຼາຍ, ສັບປຸລິສະທານ, ທານຂອງສັດບຸລຸດ ມີຢູ່ແປດປະການ. ສັບປຸລິສະ ແປວ່າບຸລຸດຜູ້ສະຫງົບ, ໝາຍເຖິງຜູ້ມີປັນຍາ, ຄົນດີເນາະ. ທານຂອງບັນດິດຜູ້ມີປັນຍາ, ທານຂອງຄົນດີນັ້ນມີຢູ່ແປດປະການ. ໃຫ້ພວກເຮົາຈື່ເອົາໄວ້ເນາະ. ພະອົງບອກວ່າ, ພິກຂຸທັງຫຼາຍ, ບັນດິດຍ່ອມໃຫ້ຂອງທີ່ສະອາດ. ໃຫ້ຈື່ໄວ້ເດີ. ສອງ, ບັນດິດຍ່ອມໃຫ້ຂອງປານີດ. ສາມ, ບັນດິດຍ່ອມໃຫ້ທານຕາມການອັນສົມຄວນ. ສີ່, ບັນດິດຍ່ອມໃຫ້ຂອງທີ່ສົມຄວນໃຫ້. ຫ້າ, ບັນດິດເລືອກແລ້ວຈຶ່ງໃຫ້ທານ. ຫົກ, ບັນດິດໃຫ້ທານເນືອງໆ. ເຈັດ, ບັນດິດກຳລັງໃຫ້ຢູ່ ມີໃຈຜ່ອງໃສ. ແປດ, ບັນດິດໃຫ້ທານໄປແລ້ວ ມີໃຈເປັນຂອງຕົນ ຄືມີຄວາມປຶ້ມປີຕິຍິນດີ. ພິກຂຸທັງຫຼາຍ, ສັບປຸລິສະທານ, ທານຂອງສັດບຸລຸດ, ທານຂອງບັນດິດນັ້ນມີແປດປະການນີ້. ຈື່ບໍ່? ຈື່ແລ້ວແຫຼະເນາະ. ສະອາດ, ປານີດ, ຕາມການ, ສົມຄວນ, ເລືອກໃຫ້, ເນືອງໆ, ກຳລັງໃຫ້ໃຈຜ່ອງໃສ, ໃຫ້ໄປແລ້ວມີໃຈປື້ມປີຕິຍິນດີ. ນີ້ເອີ້ນວ່າທານຂອງສັດບຸລຸດ. ທີນີ້ຄຳວ່າໃຫ້ຂອງສະອາດໃຫ້ແນວໃດ? ຜູ້ເຖົ້າຜູ້ແກ່ບ້ານອາດຕະມາ ບໍ່ຮູ້ວ່າບ້ານພວກແມ່ອອກມີຄືກັນບໍ່? ເພິ່ນມັກເວົ້າແບບນີ້ວ່າ ເວລາໃຫ້ທານຫັ້ນນະ ໃຫ້ເຮັດດີໆ ຢ່າໃຫ້ຜົມຫຼົ່ນໃສ່ເດ້. ເພິ່ນຈະບໍ່ໃຫ້ຜົມຫຼົ່ນໃສ່ເລີຍ ເພາະວ່າຜົມຫຼົ່ນໃສ່ແລ້ວບໍ່ສະອາດ. ຫຼາຍໆບ່ອນກໍເລີຍມັກເກົ້າຜົມເວລາທີ່ເຂົາເຈົ້າແຕ່ງຢູ່ຄົວກິນ. ປັດຈຸບັນນີ້ອາດຈະບໍ່ມີແລ້ວ. ສະໄໝອາດຕະມານ້ອຍໆນີ້ນະ ພວກຍ່າ ພວກປູ່ ພວກແມ່ຕູ້ແມ່ນາຍ ເຂົາເຈົ້າມັກເວົ້າແບບນີ້ເດ້ ຢ່າໃຫ້ຜົມຫຼົ່ນໃສ່ອາຫານ ມັນຈະເປັນຂອງທີ່ບໍ່ສະອາດ. ເຂົາເຈົ້າກໍເລີຍເຮັດແບບສະອາດສະອ້ານ ເຮັດອີ່ຫຍັງຫັ້ນນະເນາະ. ພວກເຮົາຄືກັນເດ້ເນາະ ເວລາເຮົາໃຫ້ທານ ເຮົາກໍຕ້ອງເຮັດສະອາດ ຕັ້ງໄວ້ບ່ອນທີ່ມັນສະອາດສະອ້ານ ບໍ່ແມ່ນວາງຊະຢູ່. ອັນນີ້ບໍ່ແມ່ນບັນດິດໃຫ້ທານ. ບັນດິດໃຫ້ທານຕ້ອງເຮັດສະອາດ ຕັ້ງຢອງໄວ້ບ່ອນທີ່ສູງ ບ່ອນມັນສະອາດ ແມ່ນບໍ່? ພວກເຮົາເຮັດແບບນີ້ບໍ່? ອັນນີ້ເອີ້ນວ່າສັດບຸລຸດໃຫ້ທານ. ຄັນບໍ່ເຮັດແບບນີ້ ບໍ່ເອີ້ນວ່າສັດບຸລຸດ. ສອງ ໃຫ້ຂອງປະນີດ. ຂອງປະນີດແປວ່າຂອງດີ ຂອງທີ່ມັນດີເອີ້ນວ່າຂອງປະນີດ. ແຕ່ວ່າຂອງປະນີດສຳລັບແຕ່ລະຄົນບໍ່ຄືກັນ. ອ້າວ ບາງຄົນບໍ່ໄດ້ມີເງິນ ບໍ່ໄດ້ມີທອງຫຼວງຫຼາຍພາຍມາກ ຈະໄປໄດ້ຂອງປະນີດຄືໝູ່ໄດ້ຈັ່ງໃດ? ຂອງບາງຢ່າງລາຄາແພງ ອາຫານບາງຈານລາຄາຫຼັກໝື່ນບາດກໍມີ ແມ່ນບໍ່? ຈະໄປໃຫ້ໄດ້ຈັ່ງໃດແບບນັ້ນ? ສະນັ້ນຂອງປະນີດນີ້ນະ ມັນຈຶ່ງບໍ່ໄດ້ແມ່ນແຕ່ວ່າຂອງທີ່ຕ້ອງດີ ຂອງທີ່ຕ້ອງແພງແບບນັ້ນ. ຂອງປະນີດຄືຂອງທີ່ເຂົາເຈົ້າດີທີ່ສຸດແລ້ວສຳລັບເຂົາເຈົ້າໃນເວລານັ້ນ. ນັ້ນແຫຼະເອີ້ນວ່າຂອງປະນີດສຳລັບເຂົາໃນຂະນະນັ້ນ. ພວກເຮົາຄືກັນ ບາງທີກໍຕາມຂະບວນການພວກເຮົານີ້ ເຮັດຕາມຂະບວນການຫັ້ນນະ ທັງໆທີ່ຕົ້ມໄກ່ມີຢູ່ ແຕ່ວ່າເອົາໃສ່ຕ່ອນໜຶ່ງນ້ອຍໆ ໃສ່ຫໍ່ຕໍ່ ເຂົ້າກະກ້ອນສ່ຳຂີ້ເລັບມືນີ້ແຫຼະ ມັນໃສ່ຫັ້ນນະ ປາແຫ້ງກະສ່ຳເຄິ່ງເລັບມື ເຫັນບໍ່? ໝາກກ້ວຍກະໝາກກ້ວຍດິບນະໃສ່ ຫໍ່ເຂົ້າປະດັບດິນ ເພິ່ນວ່າ ປະດັບດິນກໍຄືຖິ້ມຫັ້ນຕິ ແບບນີ້ນະ ບໍ່ເລືອກເລີຍຂອງທີ່ມັນປານີດນີ້ນະ. ອັນຊັ້ນຕ້ອງພັດທະນາໃໝ່ເດີ ໃສ່ຜ້າຖາດຄັກໆໂລດ ເຮັດເປັນ 100 ຜ້າເລີຍ ພີ່ນ້ອງ 100 ຄົນຫັ້ນນະ. ຢ່າໄປເຮັດອັນແກະອັນປາແຫ້ງໃສ່ໜ້ອຍໜຶ່ງ ເຮັດເປັນຫໍ່ ອັນນັ້ນ ໂອ້ຍ ອາດຕະມາ ສົມມຸດອາດຕະມາຕາຍໄປເປັນຜູ້ຮັບຫັ້ນ ກໍບໍ່ຢາກໄດ້ນະ ສ່ຳຫັ້ນນະ. ຢາກໄດ້ບໍ່ພໍ່ແມ່ອອກ? ຢ່າເຮັດແມ້ ຄັນບໍ່ຢາກໄດ້ ຕົວເອງກໍຢ່າໄປເຮັດໃຫ້ເຂົາແມ້. ອັນນີ້ໝາກອຶກໜ່ວຍໜຶ່ງວ່າຊັ້ນ ຝານໄປເປັນ 300 ປ່ຽງເນາະ ອຶກໜ່ວຍໜຶ່ງກໍໄດ້ ແບ່ງຫັ້ນແຫຼະ. ມັນບໍ່ແມ່ນແບບນັ້ນເດີ ອັນນີ້ຄວາມເຂົ້າໃຈຂອງເຮົາ ອັນນີ້ມັນເຂົ້າໃຈຜິດ. ເຮົາເລີຍຢາກໃຫ້ໄປນັ້ນໃຫ້ເຂົາກິນ ຄວາມຈິງແລ້ວບໍ່ແມ່ນ. ຄັນເຈົ້າເຮັດແລ້ວໄດ້ບຸນ ເຈົ້າຖວາຍທານແລ້ວໄດ້ບຸນ ບຸນພຸ້ນນະອຸທິດໃຫ້ເຂົາ ແລ້ວເຂົາອະນຸໂມທະນາ ຂອງອັນເປັນທິບເກີດຂຶ້ນກັບເຂົາ. ບໍ່ແມ່ນເຂົາເຈົ້າຊິໄປກິນຕອນໝາກອຶສ່ຳຂີ້ເລັບມື ພວກແມ່ອອກ ມັນບໍ່ແມ່ນເດ້. ເຮົາເຂົ້າໃຈຜິດ ເຮົາຖືກຫຼອກມາດົນຕອນນີ້. ຍ້ອນວ່າສາສະໜາພຸດເຂົ້າມາສູ່ລາວນີ້ນະ ເຂົ້າມາໃນຊ່ວງທີ່ສາສະໜາຜີມີກຳລັງ. ເມື່ອສາສະໜາຜີມີກຳລັງນີ້ ເຂົາມັກເຮັດພາເຂົ້າໄປຢາຍຕາມທົ່ງຕາມທາ. ເຂົາມີຄວາມເຂົ້າໃຈແບບນີ້ຢູ່. ສາສະໜາພຸດກໍເລີຍບໍ່ສາມາດທີ່ຈະໄປຫັກລ້າງຄວາມເຂົ້າໃຈເກົ່າເຄົ້າເດີມໄດ້ ກໍເລີຍຕ້ອງຫາອຸບາຍ ຫາວິທີທີ່ມັນຈະບໍ່ໄປຫັກລ້າງເຂົາ ແຕ່ໃຫ້ເຂົາໄດ້ບຸນເພີ່ມ. ເຮົາເລີຍມີພາເຂົ້າທິບ ມີພາເຂົ້າເວນ. ເອົາໄປເຮັດຫຍັງລະພາເຂົ້າເວນ? ໄປຖິ້ມໃຫ້ຄົນຕາຍກິນ. ພາເຂົ້າທິບແລ້ວໄປຖວາຍຍາຄູ ໃຫ້ຍາຄູໄດ້ກິນ. ກໍເລີຍມີປະເພນີແບບນີ້ມາດົນນານ. ສະນັ້ນ ການເອົາໄປໃຫ້ຜີກິນ ແບບນີ້ເຂົາເອີ້ນວ່າເອົາໄປໃຫ້ຜີກິນ ແຕ່ບໍ່ໄດ້ປະໂຫຍດເທົ່າທີ່ຄວນດອກ. ຖາມວ່າກິນໄດ້ແທ້ບໍ່? ກໍກິນໄດ້ຢູ່ໃດ໋ ຜີບາງປະເພດນະ ພວກຍັກທີ່ມັນຕົກທຸກນະ ກໍກິນ ອີ່ມບໍ່? ອັນສ່ຳຂີ້ເລັບມືນີ້ອີ່ມບໍ່? ບໍ່ອີ່ມເນາະ. ເຖິງກິນໄດ້ມັນກໍບໍ່ອີ່ມຫັ້ນນະ. ຫາກເຈົ້າເຮັດບຸນອຸທິດໃຫ້ເຂົາ ເຂົາອະນຸໂມທະນາ ບຸນມັນເກີດຂຶ້ນ ບຸນນັ້ນແຫຼະສົ່ງຜົນໃຫ້ເຂົາໄດ້ປະສົບສຸກຍິ່ງໆຂຶ້ນໄປ. ແຕ່ວ່າເຮົາກໍຖິ້ມບໍ່ໄດ້ດອກ ເອີ້ນວ່າຝັງຢູ່ໃນກະດູກດຳ. ອັນເຮັດແບບນັ້ນກໍໄດ້ ກໍຈຳເປັນຕ້ອງເຮັດໄປ. ເຫັນບໍ່ ເວລາເຮັດປຶບ ເພິ່ນບໍ່ໃຫ້ໄປເຮັດແຕ່ອັນນັ້ນເດ້ ຕ້ອງຖວາຍສັງຄະທານນຳ ແມ່ນບໍ່? ໄອ້ໂຕໄດ້ບຸນພຸ້ນ ໂຕສັງຄະທານ ແມ່ນໂຕໃສ່ຫໍ່ຕອງໄປ ໂອ້ ຂີ້ຮ້າຍຫຼາຍ. ຮູ້ບໍ່ເຫດຜົນເປັນຫຍັງເຂົາໃສ່ຫໍ່ຕອງແມ່ອອກເງິນ? ສະໄໝກ່ອນມັນບໍ່ມີຖ້ວຍບໍ່ມີຊາມຄືເຮົາ. ເຮົາກໍຢາກໄປເຮັດດຶກດຳບັນຄືຄົນ 100 ປີກ່ອນແຫຼະແມ້ ພວກເຮົາກໍໄດ້ເອົາໃສ່ຖ້ວຍໃສ່ຈານດີໆໂລດນະ ເຮັດນະ ຄັນຊິເຮັດ ຄັນວ່າຮູ້ບຸນຮູ້ຄຸນພໍ່ຄຸນແມ່ແທ້ນະ. ສົມມຸດເຈົ້າຕາຍໄປ ເຂົາເອົາຕອງແຫ້ງໆໃສ່ເຂົ້າໃຫ້ເຈົ້າກິນ ມັນສ່ຳໃຫ້ໝາໃຫ້ແມວກິນໄດ້ແມ່ນບໍ່? ຄັນເຈົ້າຢາກຮູ້ບຸນຮູ້ຄຸນພໍ່ແມ່ ເຈົ້າເຮັດໃສ່ຖ້ວຍດີໆໂລດນະ. ຄັນຢາກເອົາໄປຢອກຢູ່ຕາມອັນນັ້ນກໍໄດ້ ໃສ່ຖ້ວຍໃສ່ບ່ວງງາມໆໄປໃຫ້ເຂົາກິນ ຄັນຊິເຮັດນະ. ສົມມຸດລູກເຈົ້າເຮັດໃຫ້ເຈົ້າ ເຮັດເອົາ ມັກບໍ່ແບບນັ້ນ? ໂອ້ຍ ພໍ່ຂ້ອຍພາເຮັດໃສ່ຫໍ່ຕອງໃຫ້ກິນ ຕອງກໍຕອງເຜົາລົນໄຟແລ້ວເກົ່າໆ ເຂົາຊິເຮັດຕາມເຈົ້າໄດ້ບໍ່ນີ້ ແມ່ນບໍ່? ຄັນເຂົາເຮັດ ເຫັນພໍ່ເຂົາເຮັດ ໂອ້ ພໍ່ຂ້ອຍບໍ່ເຮັດດອກແບບນີ້ ໃສ່ພາບັກງາມໆພຸ້ນ ຖ້ວຍບ່ວງບັກດີໆພຸ້ນ ແກງກໍເປັນຖ້ວຍ ໄກ່ກໍເປັນໂຕພຸ້ນ ລະເຮັດໃຫ້ພໍ່ໃຫ້ແມ່ລາວ ຂ້ອຍກໍຊິເຮັດໃຫ້ພໍ່ໃຫ້ແມ່ຂ້ອຍແບບນີ້ ໜ້າພູມໃຈບໍ່ເຈົ້າ? ອັນນັ້ນ ອັນນີ້ນະ ເຮົາກໍຕ້ອງທຳຄວາມເຂົ້າໃຈເດ້ເນາະ. ອັນຊັ້ນເດີ ນັກປາດບັນດິດໃຫ້ຂອງປະນີດ ເຮັດໃຫ້ມັນປະນີດ ແລ້ວໃຫ້ ຊິໃຫ້ນະ ແມ້ແຕ່ໃຫ້ກັບຜີກໍໃຫ້ແບບປະນີດ ໃຫ້ຂອງທີ່ປະນີດເນາະ. ຜີມັນມີຄຸນໜ້ອຍໜຶ່ງ ມັນກໍໄດ້ບຸນສ່ຳຄຸນຂອງຜີຫັ້ນເດ້. ແຕ່ວ່າຄູບາອາຈານມີຄຸນເພີ່ມຂຶ້ນແມ່ນບໍ່? ມີສິນຫຼາຍຂຶ້ນ ຄຸນຂອງການທີ່ບຸກຄົນເຮັດນັ້ນກໍໄພບູນ ອານິສົງໄພບູນຂຶ້ນ. ອັນນີ້ຂໍ້ທີສອງ. ຂໍ້ທີສາມ ໃຫ້ຕາມການ. ຄຳວ່າຕາມການໃຫ້ແນວໃດ? ຫາກມາໃນພະສູດ ພະພຸດທະເຈົ້າຈະບອກແບບນີ້ວ່າ ພິກຂຸທັງຫຼາຍ, ການໃຫ້ທານຕາມການມີຢູ່ຫ້າປະການເດີ. ຫ້າປະການມີຫຍັງແດ່? ໜຶ່ງ ໃຫ້ແກ່ແຂກຜູ້ມາເຖິງ. ສອງ ໃຫ້ແກ່ຜູ້ຕຽມຈະເດີນທາງ. ສາມ ໃຫ້ແກ່ຜູ້ປ່ວຍໄຂ້. ຄົນປ່ວຍໄຂ້ນີ້ເຂົາບໍ່ຄ່ອຍທີ່ຈະສາມາດຫາອາຫານເອງໄດ້, ເຮົາໄດ້ໃຫ້ເຂົາຕອນເຂົາປ່ວຍໄຂ້ ເອີ້ນວ່າໃຫ້ທານຕາມການ. ສີ່ ໃຫ້ໃນເວລາເຂົ້າຍາກໝາກແພງ. ເວລາມັນອຶດມັນຫິວອະ ຢ່າງເຊັ່ນຊ່ວງໂຄວິດເນາະ ອຶດຂະໜາດໃດ ອີ່ຫຍັງກະແພງໄປໝົດ, ໄຂ່ໜ່ວຍໜຶ່ງກະບັກແພງໆ, ມາມ່າກະບັກແພງໆ ແມ່ນບໍ່? ເຮົາໄດ້ໃຫ້ທານຊ່ວງນັ້ນ ເອີ້ນວ່າໃຫ້ທານຕາມການ. ຫ້າ ໃຫ້ເຂົ້າໃໝ່ໝາກໄມ້ໃໝ່ແກ່ຜູ້ມີສິນ. ຜູ້ເຖົ້າຜູ້ຫານພາເຮົາເຮັດແມ່ນບໍ່? ຍັງເຮັດຢູ່ບໍ່ຈັກ? ດຽວນີ້ຍັງເຮັດບໍ່ບຸ? ໄທບ້ານທາຍັງເຮັດບໍ່? ບໍ່ມີໄຮ່ແລ້ວນະ ອາດຕະມາເບິ່ງບ້ານທານະ ມັນດິນກໍດິນໜ້ອຍ ໄປປູກຢາງໝົດແລ້ວ. ເຮັດແຕ່ນາເຂົ້າສານ ໄຮ່ເຂົ້າສານນັ້ນແຫຼະ ອາດຕະມາເບິ່ງເນາະ. ແຕ່ກ່ອນນີ້ເຂົາຈະໄປຕານເອົາ ຕານເຂົ້າ ຕານເອົາກ່ອນເລີຍເດ້. ໄປຕານບໍ່ກະຮູດ ເອົາໃສ່ເປົາໄປຖວາຍຍາຄູກ່ອນ ບໍ່ຄັນກິນໄດ້ເບິດນີ້ເດ້. ຄັນໄປກ່ຽວມາກະໄປປັ່ນມາຮຽບຮ້ອຍ ໄປຕີເຂົ້າມາຮຽບຮ້ອຍ ກະໄປຕ້ອງແບ່ງໃຫ້ຍາຄູກ່ອນ. ບໍ່ແມ່ນເຂົາບໍ່ຮູ້ເລື່ອງເດ້ ພະພຸດທະເຈົ້າສອນໄວ້ ເຂົາເລີຍເອົາຄຳສອນຂອງພະພຸດທະເຈົ້າມາປະຕິບັດ ໃຫ້ເຂົ້າໃໝ່ໝາກໄມ້ໃໝ່ແກ່ຜູ້ມີສິນກ່ອນ ແລະ ຕົວເອງບໍລິໂພກພາຍຫຼັງ. ນີ້ເອີ້ນວ່າກາລະທານຫ້າປະການ. ອັນນີ້ໝາຍໃນພະສູດ. ແຕ່ແມ້ແຕ່ຢ່າງອື່ນກໍຊື່ວ່າໃຫ້ທານຕາມການຄືກັນ. ຢ່າງເຊັ່ນວ່າຕອນເຊົ້າຮອດທ່ຽງ ຄູບາອາຈານເພິ່ນສັນຫຍັງ? ເພິ່ນສັນເຂົ້າໄດ້ ເອົາເຂົ້ານ້ຳໄປຖວາຍ. ບໍ່ແມ່ນຕອນແລງລະຕົ້ມໄກ່ໄປຖວາຍເພິ່ນ. ເພິ່ນກໍກິນເຂົ້າແລງຫັ້ນແຫຼະ ແມ່ນບໍ່? ມັນບໍ່ແມ່ນເວລາທີ່ເພິ່ນຕ້ອງກິນເຂົ້າອັນນັ້ນ. ໂອ້ ຕອນແລງຕ້ອງນ້ຳປານະໄດ໋ ເພສັດໄດ໋ ນ້ຳມັນ ນ້ຳເຜິ້ງ ນ້ຳອ້ອຍ ເພິ່ນສັນໄດ້ ເອົາໄວ້ນັ້ນໄປ. ດອກມົງດອກໄມ້ ເຂົ້າຫອມໄປບູຊາເພິ່ນ. ຕອນເຊົ້າຮອດທ່ຽງ ເອົາເຂົ້າເອົານ້ຳໄປບູຊາເພິ່ນ. ອີກຢ່າງໜຶ່ງບາດນີ້ ສົມມຸດວ່າສະຖານທີ່ນີ້ ວັດນີ້ນີ້ ຂາດແຄນຈີວອນ ເອົາຈີວອນໄປຖວາຍ. ສະຖານທີ່ນີ້ຂາດແຄນອາຫານ ເອົາອາຫານໄປຖວາຍ. ສະຖານທີ່ນີ້ຂາດແຄນທີ່ຢູ່ອາໄສ ເອົາທີ່ຢູ່ອາໄສເປັນຕົ້ນໄປຖວາຍ. ນີ້ເອີ້ນວ່າໃຫ້ທານຕາມການຄືກັນ. ບໍ່ແມ່ນວ່າ ໂອ້ຍ ຜ້າກໍເຕັມແລ້ວ ຜ້າຈີວອນຢູ່ວັດນີ້ ກໍຍັງເອົາແຕ່ຜ້າໄປຖວາຍຢູ່. ອັນນີ້ເອີ້ນວ່າບໍ່ຮູ້ການອັນສົມຄວນ. ວັດນີ້ນີ້ນະ ອາຫານຫວານຄາວຫຼາຍໆ ແຕ່ຈີວອນພຸ້ນນະເພິ່ນຂາດ ກັບເອົາແຕ່ອາຫານໄປຖວາຍ ຈີວອນບໍ່ຖວາຍ. ອັນນີ້ບໍ່ຮູ້ການ ບໍ່ຮູ້ການອັນສົມຄວນໃນການຖວາຍ. ກຸຕິຊິບໍ່ມີຢູ່ແລ້ວ ກໍຍັງໄປສ້າງແຕ່ກຸຕິໃຫ້ ຂໍອະໄພ ກໍຍັງແຕ່ເອົາອາຫານໄປຖວາຍ ບໍ່ຖວາຍກຸຕິ. ທີນີ້ ບາດບ່ອນໃດກຸຕິທີ່ຢູ່ຫຼາຍໆ ພັດແຮ່ງໄປສ້າງໃຫ້ ແບບນີ້ກໍຍັງບໍ່ຮູ້ການຢູ່. ເພາະສະນັ້ນ ບັນດິດຈຶ່ງໃຫ້ທານຕາມການອັນສົມຄວນ. ເວລາໃດຄວນໃຫ້ສິ່ງໃດ ແລ້ວໃຫ້ສິ່ງນັ້ນເກີດປະໂຫຍດແກ່ຜູ້ຮັບ ເອີ້ນວ່າການໃຫ້ທານຕາມການ. ບາງຄົນນີ້ເຂົາບໍ່ຄິດເລື່ອງຜູ້ຮັບ ຂໍແຄ່ໃຫ້ເຂົາໄດ້ຖວາຍ ຜູ້ຮັບຈະໄດ້ໃຊ້ບໍ່ໄດ້ໃຊ້ກໍຢ່າເຂົາ. ຢ່າງເຊັ່ນທຽນພັນສາເນາະ ຖວາຍແລ້ວຖວາຍອີກ ທຽນພັນສາກໍໄດ້ ບັດຄ່າໄຟບໍ່ມີຜູ້ໃດຈ່າຍຊ່ວຍ. ພຸ້ນນາ ແສງສະຫວ່າງເດີນະ ໄຟຟ້ານະ ແສງສະຫວ່າງນະ ຊຸມື້ນີ້ເຂົາບໍ່ໄຕ້ທຽນແລ້ວ. ຈະໄຕ້ກໍຕໍ່ເມື່ອຕອນທີ່ເພິ່ນໄປເດີນຈົງກົມຢູ່ປ່າ ແບບນີ້ນີ້ຄວນໃຊ້ຢູ່ເນາະ. ດຽວນີ້ໄຟຟ້າເພິ່ນນະ ມັນຈຳເປັນ ກົດບາດດຽວ ບໍ່ມີຄວັນອີກຕ່າງຫາກລຸ້ນນີ້ ເຫັນບໍ່? ບໍ່ມີຄວັນ. ສະນັ້ນ ຜູ້ໃດຢາກຈະຖວາຍທຽນພັນສາ ກໍຄວນຫັນປ່ຽນແດ່ຈັກໜ່ອຍ. ສຳລັບວັດໃດເປັນວັດປ່າທີ່ເພິ່ນຍັງໃຊ້ຢູ່ທຽນ ກໍເອົາທຽນໄປຖວາຍ. ຊ່ວງຜ້າອາບນ້ຳຝົນກໍເຕັມ ຜ້າອາບນ້ຳຝົນ ແຕ່ຍາຄູບໍ່ໄດ້ໃຊ້. ສຸດທ້າຍກໍແມງສາບພຸ້ນເປັນບ່ອນຢູ່ຂອງມັນ ແມ່ນບໍ່? ຄັນຊັ້ນເຮົາຕ້ອງຮູ້ຈັກການ ເພິ່ນໃຫ້ຫຼາຍແລ້ວ ເຮົາບໍ່ໃຫ້ກໍໄດ້. ບໍ່ແມ່ນວ່າການນີ້ເພິ່ນຕ້ອງໃຫ້ຜ້າອາບນ້ຳຝົນ ເຮົາຕ້ອງເລັ່ງໄປໃຫ້ນຳເຂົາ ບໍ່ແມ່ນເດ້. ເຂົາໃຫ້ຫຼາຍແລ້ວເດ້ ເພິ່ນບໍ່ຈຳເປັນແລ້ວ. ອັນໃດທີ່ຈຳເປັນກວ່າຫັ້ນນະ? ນ້ຳຢູ່ນ້ຳກິນພຸ້ນບໍ ຫຼືວ່າອີ່ຫຍັງທີ່ມັນຈຳເປັນກວ່າຫັ້ນ? ຕ້ອງແບບນີ້ເນາະ. ອັນນີ້ເອີ້ນວ່າໃຫ້ທານຕາມການ. ສີ່ ໃຫ້ຂອງທີ່ສົມຄວນ. ຂອງທີ່ສົມຄວນແກ່ສະມະນະ ແມ່ນຫຍັງລະສົມຄວນແກ່ສະມະນະ? ບາງຄົນໄປເຮັດກອງ ພໍ່ຕູ້ຕາຍ ຢ້ານພໍ່ຕູ້ບໍ່ມີສົ້ງນຸ່ງ ເອົາສົ້ງໄປໃສ່ກອງໄປຖວາຍຍາຄູ. ແມ່ຂ້ອຍເປັນຜູ້ຍິງ ຂ້ອຍເອົາສິ້ນໄປຖວາຍຍາຄູ ສົມຄວນແກ່ຍາຄູບໍ່? ຄັນຍາຄູເອົາສິ້ນມານຸ່ງ ເຮັດຈັ່ງໃດເຈົ້າວ່າ? ບໍ່ສົມຄວນ ບໍ່ສົມຄວນເນາະ. ແຕ່ວ່າໄດ້ບຸນບໍ່? ໄດ້ບຸນ ແຕ່ມັນບໍ່ສົມຄວນແກ່ຜູ້ຮັບ. ຜູ້ຮັບເພິ່ນໃຊ້ຫຍັງ? ໃຊ້ຈີວອນ. ເຈົ້າບໍ່ຈຳເປັນຕ້ອງເອົາສົ້ງເອົາເສື້ອດອກ. ບໍ່ແມ່ນ ໂອ້ຍ ລູກຂ້ອຍ ລູກຂ້ານ້ອຍມັກຫຼິ້ນຕຸກກະຕາ ມັກຫຼິ້ນລົດຈົກ ເອົາລົດຈົກໄປຖວາຍຍາຄູ ລົດນ້ອຍໆ ມັນບໍ່ຖືກເວລາ. ເຂົາຕາຍໄປແລ້ວນະ ຄັນເຂົາໄປເກີດໃນສະຫວັນ ເຂົາກໍມີຂອງອັນເປັນທິບແລ້ວ. ຄັນເຂົາຍັງຕົກທຸກຢູ່ ເຂົາບໍ່ຢາກໄດ້ດອກ ອັນລົດອັນນັ້ນນະ ເດັກນ້ອຍຫັ້ນກໍໄດ້. ເຂົາບໍ່ຢາກໄດ້ດອກຜ້າອ້ອມຫັ້ນນະ. ເຂົາຕ້ອງການບຸນ. ເຂົາອະນຸໂມທະນາບຸນແລ້ວ ເຂົາຈະມີທຸກສິ່ງທຸກຢ່າງທີ່ມັນອຳນວຍຄວາມສະດວກໃຫ້ເຂົາ. ແບບນີ້ໄດ໋. ບໍ່ແມ່ນ ໂອ້ຍ ພໍ່ຂ້ອຍມັກແຈ່ວປາແດກ ເອົາແຈ່ວປາແດກນີ້ແຫຼະໄປຖວາຍ. ຍາຄູພັດເປັນກະເພາະລຳໄສ້. ຄັກບໍ່ບາດນີ້? ປູ່ຂ້ອຍມັກແຈ່ວໜໍ່ສົ້ມ ເອົາແຈ່ວໜໍ່ສົ້ມນີ້ໄປຖວາຍ. ຍາຄູພັດເປັນກະເພາະລຳໄສ້. ຄັກບໍ່ບາດນີ້? ຊິກິນໄດ້ບໍ່ລະບາດນີ້? ບໍ່ແມ່ນຊິໃຫ້ແຕ່ຂອງພໍ່ຂອງແມ່ມັກເດ້. ເຂົາກໍເບິ່ງພ້ອມ ພໍ່ແມ່ມັກກໍຈິງ ເພິ່ນຫັ້ນນະ ເພິ່ນໄດ້ສັນບໍ່? ບໍ່ແມ່ນເອົາໄປ ເພິ່ນໄດ້ໄປເທຖິ້ມ ມັນກໍບໍ່ຄັກ ເຫັນບໍ່? ບາງຄົນເຫັນເປັນແບບນີ້ເດ້ ມີເອົາກາງເກງໃນໄປຖວາຍນະ. ໂອ້ຍ ພໍ່ແມ່ອອກເອີຍ ຍາຄູບໍ່ໄດ້ໃຊ້ ຍາຄູບໍ່ໄດ້ໃຊ້ດອກ. ຄັນວ່າໃຫ້ທານກັບຄົນທົ່ວໄປ ອັນສົມຄວນໃຫ້ເລີຍເນາະ. ເອົາສົ້ງເອົາເສື້ອໄປແຈກໃຫ້ບຸກຄົນທຸກຄົນຍາກ ຄົນທີ່ເຂົາຂາດເຂີນເນາະ. ຫຼືວ່າຊ່ວງອັນທີ່ຜູ້ຢູ່ປ່າເຂົາເຈົ້າ ມັນໜາວແຮງ ເອົາເຄື່ອງໄປຊ່ວຍ. ນີ້ຄວນຊ່ວຍ ເອົາເຄື່ອງນຸ່ງຂອງຖືນັ້ນແຫຼະໄປ. ແຕ່ພະສົງເຂົາເຈົ້ານີ້ຈີວອນ ເຄື່ອງນຸ່ງຂອງຖືເພິ່ນຈີວອນ. ສະນັ້ນ ໃຫ້ຂອງທີ່ສົມຄວນ. ເຄີຍບໍ່ເອົາຢາສູບໄປຖວາຍຍາຄູ ເຄີຍບໍ່? ແນ່ ເອົາປອດ ເອົາໂລກມະເຮັງປອດໄດ້ໄປໃຫ້ເພິ່ນນະ ບໍ່ສົມຄວນກັບເພິ່ນເດ້. ເພິ່ນບອກເດ້. ບາງບ່ອນບາງທີ່ຫັ້ນນະ ເພິ່ນໄປເຮັດສັງຄະທານວ່າຊັ້ນ ຕັດຄໍເສື້ອ ກາຫົວເສື້ອໄປຕັ້ງໄວ້ນຳ ອີປອກຂາວໆໄປຕັ້ງໄວ້ນຳ ພໍ່ຂ້ອຍມັກ ເພິ່ນວ່າ ພໍ່ເພິ່ນມັກອັນເບຍລາວກັບເຫຼົ້າຂາວເມືອງໂຂງ ກໍເອົາໄປຖວາຍໃຫ້ຄູນຳ. ຄັນໃສ່ໃຈດີອາດຈະໄດ້ບຸນເດ້. ຄັນໃສ່ໃຈໃຫ້ເພິ່ນໄປລ້າງບາດລ້າງແຜບໍ ໃຫ້ເພິ່ນໄປປຸງເປັນຢາທີ່ບໍ່ໃຫ້ມີລົດເມົາແລ້ວ ອາດຈະໄດ້ບຸນຢູ່. ຄັນບໍ່ໄດ້ໃສ່ໃຈເລີຍ ໃຫ້ເພິ່ນໄປສັນ ອັນນີ້ບໍ່ໄດ້ບຸນຈັກດີເລີຍ ໄດ້ບາບຊ້ຳ ຢາກໃຫ້ເພິ່ນເມົາ. ຄັນຍາຄູເມົາກໍຊິເຕັ້ນຢູ່ເດ້ເນາະ ກໍຊິເຕັ້ນຢູ່ຕາມກຸຕິ ເຮັດຈັ່ງໃດລະ ໜ້າແດງຈຶ່ນວຶ້ນຢູ່ຫັ້ນເນາະ. ຢາກໄດ້ຂອງຂາວເດ້ເພິ່ນ ມີແນວແກ້ຂາວເລີຍ ເອົາເລືອດແປງເດີ ພວກທ່ອນເລືອດແປງມາ ຕອນແລງເຂົາຊິວ່ານີ້ຕື່ມເດ້. ຄັນຊັ້ນເຮົາກໍເບິ່ງ ຂອງດິບບໍ່ສົມຄວນແກ່ພະ ເພິ່ນສັນບໍ່ໄດ້ ເຮົາບໍ່ຕ້ອງຖວາຍຂອງດິບ. ມື້ນັ້ນມາແຕ່ນ້ຳຈິງ ບໍ່ແມ່ນມາແຕ່ນ້ຳຈິງ ມານ້ຳຈິງ ເລີຍນ້ຳໂລ້ມາ ເຂົາມີບ່ອນຂາຍປາເນາະ. ອໍ ຍາດໂຍມເຂົາກໍເອົາພວກປາແຫ້ງ ພວກຫໍ່ສົ້ມມາເນາະ ເພິ່ນຢາກໃຫ້ພະໄດ້ສັນເຂົ້າ ບໍ່ທັນໄດ້ສັນເດ້ຊັ້ນນະ 9 ໂມງ 10 ໂມງຍ່າງມາພໍດີ ເຮົາກໍຖວາຍໄປ. ອາຈານໂນເພິ່ນກໍຢາກອະນຸເຄາະຍາດໂຍມ ເພິ່ນຈະໄປຮັບ ກໍເລີຍເອີ້ນໃສ່ ຄູບາໂນ ຂອງດິບ. ຍາດໂຍມໄດ້ບຸນບໍ່? ໄດ້ບຸນ ແຕ່ພະສັນບໍ່ໄດ້. ຮັບເພື່ອສັນເປັນອາບັດທຸກກົດ. ຮັບຂອງດິບເພື່ອສັນ ສັນຂອງດິບເປັນອາບັດທຸກກົດ. ເອົາມາປີ້ງໃຫ້ສຸກເປັນອາບັດທຸກກົດອີກ ພະເຮັດເອງນີ້ນະ. ຄັນຊັ້ນພະບໍ່ຄວນຮັບຂອງດິບ. ໄອ້ຈົວຮັບໄດ້ບໍ່? ຈົວຮັບໄດ້. ຂອງດິບນີ້ໝາຍເຖິງຊີ້ນປາດິບບໍ່ໄດ້. ຜັກດິບນີ້ພະຮັບໄດ້ ສັນໄດ້ເລີຍ. ຜັກດິບ ໝາກໄມ້ດິບຫັ້ນນະ ແຕ່ວ່າຊີ້ນປານີ້ພະສັນບໍ່ໄດ້. ເຮົາກໍຕ້ອງເບິ່ງເດ້ ບອກທ່ອນ ຢາກຖວາຍສົ້ມກໍເພິ່ນກໍຈິງ ເອົາໄປລົນໄຟຈັກໜ່ອຍ ເອົາໄປເວບໃຫ້ມັນສຸກ ແລ້ວມາຖວາຍໄດ້. ອັນເນີ້ຍ ເຮົາກ່າວຄຳຖວາຍແລ້ວບໍ່ໃຫ້ເພິ່ນຮັບປະເຄນກໍໄຄຢູ່. ອາຈານ ອັນນີ້ຂ້ານ້ອຍຖວາຍເມືອເລີຍເດີ ຂ້ານ້ອຍຊິຝາກແມ່ນີ້ເມືອ ແມ່ອອກນີ້ເມືອ ໄປເຮັດໃຫ້ສັນຢູ່ວັດເດີ ໄດ້ ແຕ່ຢ່າໄປປະເຄນເພິ່ນ. ໄອ້ຂອງດິບເນາະ ນີ້ເຮົາຕ້ອງເບິ່ງຄວາມສົມຄວນເດ້. ເຫຼົ້າຢາປາແປ້ງກໍບໍ່ສົມຄວນແກ່ຄູບາອາຈານ, ເງິນທອງນີ້ກໍບໍ່ສົມຄວນໃນຄວາມຈິງແລ້ວ. ພະພຸດທະເຈົ້າບອກຈັ່ງຊີ້ເລີຍ ພິກຂຸທັງຫຼາຍ ໂອ້ຍ ບໍ່ເວົ້າດີກວ່າບໍ່ ເວົ້ານິດໜຶ່ງເນາະ. ອົງໃດຮັບເງິນແລະທອງ ຮັບເອງກໍຕາມ ໃຫ້ຄົນອື່ນຮັບໃຫ້ກໍຕາມ ຍິນດີເງິນທອງທີ່ເຂົາເກັບໄວ້ໃຫ້ກໍຕາມ ເປັນອາບັດປາຈິດຕີທີ່ຕ້ອງສະຫຼະຖິ້ມເປັນວິໄນກຳ. ຕ້ອງເອົາເງິນໄປສະຫຼະຖິ້ມ ຈັ່ງສະແດງອາບັດຕົກ. ຄັນບໍ່ສະຫຼະຖິ້ມ ສະແດງອາບັດເປັນ 100 ຄັ້ງກໍບໍ່ຕົກ ຍັງເປັນອາບັດຢູ່ຫັ້ນແຫຼະ ຈຶ່ງບໍ່ສົມຄວນ. ພະພຸດທະເຈົ້າເວົ້າກັບນາຍບ້ານຄົນໜຶ່ງ ບອກວ່າ ນາຍບ້ານ ເງິນແລະທອງສົມຄວນແກ່ບຸກຄົນໃດ, ກາມະຄຸນຫ້າກໍສົມຄວນແກ່ບຸກຄົນນັ້ນ. ບຸກຄົນໃດຍິນດີໃນເງິນແລະທອງ ຊື່ວ່າຍິນດີໃນກາມະຄຸນຫ້າ. ຂໍໃຫ້ທ່ານຈົ່ງຊົງຈຳບຸກຄົນນັ້ນໄວ້ວ່າ ບໍ່ແມ່ນສະມະນະເຊື້ອສາຍສາກະຍະບຸດ. ພະພຸດທະເຈົ້າບອກວ່າ ບໍ່ແມ່ນລູກຫຼານຂອງຂ້ອຍດອກ ຜູ້ໃດຍິນດີເງິນຍິນດີທອງຫັ້ນນະ ເພິ່ນວ່າ ຕາຍຄັກໆ. ບັດນີ້ພວກເຮົາເຮັດຈັ່ງໃດລະ? ອາດຕະມາຈົນໄດ້ສະຫຼະເງິນນະ ຢູ່ພະບາດໂພນສາດມາຕອນນັ້ນນະ ໄປອ່ານເຈີ ອ້າວ ເຮົາບໍ່ແມ່ນສະມະນະເຊື້ອສາຍສາກະຍະບຸດເດ້ນີ້ ສະຫຼະເງິນເລີຍຕອນນັ້ນນະ. ຂອງໃດຊື້ມາແຕ່ໄດ້ເງິນສະຫຼະໝົດ ຍັງບໍ່ທັນໄດ້ໄປຮຽນທຳມະເດ້ ແຕ່ວ່າມີພາສະປອດ ພາສະປອດຕົວເອງ ເພິ່ນໄປເຮັດເອງບາດນີ້ ມີກົນອີກເດ້. ຕອນນັ້ນບໍ່ທັນຮູ້ເລື່ອງຫຍັງເດ້ເນາະ ບໍ່ທັນຮຽນວິໄນ ແມ່ອອກ ສະຫຼະພາສະປອດເດ້ ແຕ່ວ່າຢືມໃຊ້ໄດ້ບໍ່? ຢືມແມ່ອອກເດ້ ຢືມແມ່ອອກຢູ່ເທົ່າໃດ ແມ່ອອກອາດຕະມາມາບໍ່ບຸ ກໍເລີຍບອກວ່າ ຢືມໄດ້ບໍ່? ໄດ້ ເພິ່ນວ່າ. ເອົ້າ ຄັນມັນເສຍຫາຍເດ ເຈົ້າຊິວ່າຫຍັງບໍ່? ບໍ່ວ່າຫຍັງ ກໍເອົາໄປໃຊ້ແລ້ວນະ ເອົາໄປໃຊ້ແລ້ວກໍເດີນທາງໄປສຶກສາທຳມະວິໄນ. ພໍໄປຮຽນວິໄນແລ້ວ ໂອ້ຍ ມັນໃຊ້ບໍ່ໄດ້ນະ ຂອງທີ່ຊື້ມາແລ້ວນີ້ ກໍເລີຍກັບມາສະຫຼະຖິ້ມ. ແຕ່ວ່າມັນຕ້ອງເອົາໄປປ່ຽນເປັນເຫຼັ້ມໃໝ່ແມ່ນບໍ່? ກໍເລີຍຕ້ອງສະຫຼະຖິ້ມເຮັດໃໝ່ ໃຫ້ແມ່ອອກເປັນຄົນຈັດການໃຫ້ ແບບນີ້ເດ້. ໄປອ່ານເຫັນຂໍ້ຄວາມນີ້ແຫຼະ ບໍ່ແມ່ນສະມະນະເຊື້ອສາຍສາກະຍະບຸດ ບໍ່ມີທຳຂອງຄວາມເປັນສະມະນະເຊື້ອສາຍສາກະຍະບຸດ ບໍ່ແມ່ນລູກຫຼານຂອງຂ້ອຍ. ພະພຸດທະເຈົ້າຕັດຖິ້ມເລີຍວ່າບໍ່ແມ່ນລູກຫຼານຂອງເພິ່ນ. ເຮົາກໍບວດແລ້ວກໍຢາກເປັນລູກຫຼານຂອງເພິ່ນຢູ່ນະ ກໍເລີຍພະຍາຍາມ. ແຕ່ວ່າບັດນີ້ ມີຢູ່ເດີ ເພິ່ນວ່າ ຊາວບ້ານຜູ້ມີສັດທາ ນຳເງິນໄປຝາກໄວ້ໃນມືຂອງໄວຍາວັດຈະກອນ. ເຮົາອະນຸຍາດໃຫ້ຍິນດີຂອງທີ່ເກີດຈາກເງິນນັ້ນ, ບໍ່ໄດ້ອະນຸຍາດໃຫ້ຍິນດີເງິນ. ຜູ້ໃດຕ້ອງການສິ່ງໃດ, ມີຫຍ້າມີເກືອເປັນຕົ້ນ, ກໍໃຫ້ສະແຫວງຫາສິ່ງນັ້ນ. ແຕ່ວ່າເຮົາບໍ່ເຄີຍເວົ້າຈັກເທື່ອວ່າ ຜູ້ໃດຕ້ອງການເງິນໃຫ້ສະແຫວງຫາເງິນ. ເພິ່ນບໍ່ໄດ້ບອກຈັກເທື່ອເດີ ໃຫ້ຄູບາອາຈານໄປສະແຫວງຫາເງິນມາກໍ່ມາສ້າງມາຫຍັງມານີ້, ເພິ່ນບໍ່ເຄີຍບອກ. ບໍ່ໄດ້ບອກໃຫ້ພວກເຈົ້າມາບວດສະແຫວງຫາເງິນ. ປາ ເວົ້າແຮງປານນັ້ນ ພະພຸດທະເຈົ້າ. ຕົກໃຈບໍ່ລະ? ຄົນມີສັດທາໄດ້ຈັກໜ່ອຍ ມັນກໍເລີ່ມສະດຸ້ງເດ້ເນາະ, ເລີ່ມຕົກໃຈເດ້ນີ້ ວ່າບໍ່ແມ່ນລູກຫຼານຂອງຂ້ອຍ, ບວດມາກໍບວດແລ້ວລະ, ບໍ່ແມ່ນລູກຫຼານຂອງຂ້ອຍ. ເວົ້າປານນັ້ນ. ແຕ່ອະນຸຍາດໃຫ້ຍິນດີຂອງທີ່ເກີດຂຶ້ນຈາກເງິນ ເມື່ອເຂົາເອົາເງິນໄປຝາກໄວ້ໃນມືໄວຍາວັດຈະກອນ. ຄຳວ່າໄປຝາກໄວ້ ບໍ່ແມ່ນຝາກໄວ້ໃຫ້ພະເດ້, ໄປຝາກໄວ້ນຳແມ່ອອກ ໃຫ້ຫາຂອງທີ່ສົມຄວນໃຫ້ພະ. ບໍ່ແມ່ນວ່າອາຈານກໍໄດ້ຝາກເງິນໄວ້ນຳແມ່ອອກຕຸ້ຍເດີ, ອາຈານຢາກໄດ້ເງິນຕອນໃດລະໄປເອົານຳລາວເດີ, ບໍ່ແມ່ນ. ອາຈານກໍໄດ້ຝາກເງິນໄວ້ນຳແມ່ອອກຕຸ້ຍ, ອາຈານຕ້ອງການສິ່ງທີ່ສົມຄວນອັນໃດໃຫ້ບອກກັບລາວ. ບໍ່ໄດ້ຝາກເງິນໃຫ້ພະ, ຝາກເງິນໄວ້, ເງິນນັ້ນຍັງເປັນຂອງເຈົ້າຂອງເດີມ, ຍັງເປັນຂອງແມ່ອອກຢູ່ຄືເກົ່າ. ແຕ່ວ່າອະນຸຍາດໃຫ້ພະນີ້ຢາກໄດ້ຫຍັງໃຫ້ບອກແມ່ອອກຕຸ້ຍໄປຈັດຫາໃຫ້. ນີ້ ແບບນີ້. ບາງຄົນເວົ້າບໍ່ເປັນ ຂຽນເປັນຄຳເວົ້າເອົາ. ຂ້ານ້ອຍເອົາເງິນໄປຝາກໄວ້ນຳແມ່ອອກນີ້ແລ້ວ 100,000 ກີບ, ອາຈານຕ້ອງການສິ່ງທີ່ສົມຄວນ ໃຫ້ບອກກັບເພິ່ນເດີ. ເວົ້າບໍ່ເປັນຫັ້ນນະ ຂຽນເອົາ, ເຂົາເລີຍເອີ້ນວ່າໃບປະວາລະນາ. ບໍ່ແມ່ນຖວາຍໃບປະວາລະນາເດ້, ຄືໃຫ້ໄປອ່ານເອງ ຕາມນີ້. ບໍ່ແມ່ນວ່າຖວາຍເງິນ, ບໍ່ແມ່ນຖວາຍປະວາລະນາ, ແມ່ນອັນທີ່ເຂົ້າໃຈຜິດຊຸມື້ນີ້ວ່າຖວາຍປະວາລະນາ. ຄວາມຈິງຄືບອກໃຫ້ ແລ້ວເອີ້ນວ່າປະວາລະນາ. ຢ່າງເຊັ່ນ ມີຫຍັງລະບອກຂ້ານ້ອຍເດີ ຄືສຽງຖອນນີ້ນະ, ມີຫຍັງລະບອກຂ້ານ້ອຍເດີ, ຢາກໄດ້ຫຍັງກໍບອກ, ມີວຽກຫຍັງບອກ. ອັນນີ້ເອີ້ນວ່າປະວາລະນາພ້ອມ, ເປັນໄວຍາວັດຈະກອນໄດ້ພ້ອມ, ມີຫຍັງໃຫ້ຊ່ອຍລະຊ່ອຍ. ທຳມະດາພະນີ້ນະ ໃຫ້ຂອງແກ່ພໍ່ອອກແມ່ອອກບໍ່ໄດ້, ຄັນບໍ່ແມ່ນຍາຕິກາວົງສາສາຍໂລຫິດ. ແຕ່ສະເພາະໄວຍາວັດຈະກອນສ່ວນໂຕ ຄືເຂົາມາປະວາລະນາໄວ້ວ່າ ມີຫຍັງໃຫ້ຊ່ອຍລະບອກ, ຊິຂົນຂວາຍຊ່ອຍ. ອັນນີ້ຂົນຂວາຍແປວ່າໄວຍາວັດຈະກອນ. ມີຫຍັງໃຫ້ເຂົາໄດ້ຮັບໃຊ້ບອກເດີ. ເພິ່ນສາມາດໃຫ້ຂອງໄດ້ແບບນີ້, ໃຫ້ຢູກໃຫ້ຢາໄດ້, ໃຫ້ເຂົ້າໃຫ້ຂອງໄດ້. ຄັນປະວາລະນາຊື່ໆວ່າຕ້ອງການສິ່ງໃດໃຫ້ບອກ, ໄອ້ສ່ຳນີ້ເອີ້ນວ່າໂຍມປະວາລະນາ, ບໍ່ເອີ້ນວ່າໄວຍາວັດຈະກອນເດ້. ປະວາລະນາ ຫຼືຜູ້ນີ້ປະວາລະນາ ແລະບອກໃຫ້ຜູ້ອື່ນເປັນໄວຍາວັດຈະກອນແທນໄດ້. ຄືນີ້ແຫຼະ ເອົາເງິນໄປໄວ້ນຳຄົນນັ້ນ, ບອກວ່າຕ້ອງການຫຍັງໃຫ້ບອກຄົນນັ້ນ. ຜູ້ບອກນີ້ເອີ້ນວ່າຜູ້ປະວາລະນາ, ແຕ່ຜູ້ເປັນຜູ້ຂົນຂວາຍຄືຜູ້ທີ່ຮັບເງິນໄວ້ນະ ຈັ່ງຊີ້. ອັນນີ້ເວົ້າເສີມໃຫ້ຟັງວ່າ ຂອງທີ່ບໍ່ສົມຄວນແກ່ສະມະນະມີຫຼາຍຢ່າງ. ແກ້ວແຫວນເງິນທອງບໍ່ສົມຄວນໝົດເລີຍເດ້, ເພັດພອຍ ພວກແກ້ວພວກແຫວນທີ່ເຈຍລະໄນມາຮຽບຮ້ອຍແລ້ວນີ້ ບໍ່ສົມຄວນແກ່ສະມະນະ. ເຮົາກໍຕ້ອງໃຫ້ຂອງທີ່ສົມຄວນ. ຈັກຂໍ້ແລ້ວນີ້? ສະອາດ, ປານີດ, ຕາມການ, ຂອງສົມຄວນ. ຫ້າ ເລືອກໃຫ້. ເລືອກແລ້ວຈຶ່ງໃຫ້ ເພິ່ນວ່າ. ຄຳວ່າເລືອກແລ້ວໃຫ້ ຄືເລືອກຂອງທານນຳ ວ່າອັນນີ້ເຮົາຄວນໃຫ້ທານ, ອັນນັ້ນເຮົາຄວນໃຫ້. ນີ້ເອີ້ນວ່າເລືອກຂອງທານ ແລະ ເລືອກຜູ້ຮັບທານ. ຄັນເຈົ້າໃຫ້ທານກັບຄົນບໍ່ມີສິນ ກໍໄດ້ອານິສົງໜ້ອຍລົງ. ໃຫ້ທານກັບຜູ້ມີສິນຫຼາຍຂຶ້ນ ອານິສົງເພີ່ມຂຶ້ນ. ໃຫ້ແກ່ສັດເດຍລະສານກໍໄດ້ອານິສົງໄດ໋. ສົມມຸດເຈົ້າເກືອໝາເກືອແມວໃນເຮືອນເຈົ້ານະ ໃຫ້ມັນອີ່ມໜຳສຳລານ, ບໍ່ໄດ້ຄິດຈະຂ້າມັນ, ບໍ່ໄດ້ຄິດຈະລ້ຽງຂາຍຈັ່ງຊີ້. ຕອນເຈົ້າໃຫ້ມັນເອີ້ນວ່າໄດ້ບຸນ, ແຕ່ໄດ້ອານິສົງ 100. ໃຫ້ທານແກ່ຄົນທຳມະດາ ບໍ່ມີສິນ ບໍ່ມີທຳຫຍັງ ໄດ້ອານິສົງ 1000 ເດ້. ໃຫ້ກັບຄົນມີສິນໄດ້ອານິສົງ 100,000, ໃຫ້ກັບຄົນຂົ່ມຄວາມກຳໜັດໃນກາມໄດ້ອານິສົງແສນໂກດ, ໃຫ້ກັບຄົນທີ່ປະຕິບັດເພື່ອໃຫ້ບັນລຸທຳໄດ້ອານິສົງນັບປະມານບໍ່ໄດ້. ວ່າຊັ້ນ ຄູບາອາຈານເພິ່ນຫວັງພະນິບພານ, ເພິ່ນຕ້ອງການທີ່ຈະບັນລຸພະນິບພານ ແລະ ອອກບວດ. ຫາກເຮົາໄດ້ໃຫ້ທານກັບເພິ່ນ, ຜູ້ທີ່ມຸ່ງຫວັງພະນິບພານ ແລະ ປະຕິບັດທຳຢູ່, ນັ້ນກໍຊື່ວ່າໃຫ້ທານແກ່ຜູ້ປະຕິບັດເພື່ອໃຫ້ບັນລຸມັກຜົນນິບພານ. ອານິສົງນັບປະມານບໍ່ໄດ້. ເຮົາເລີຍຕ້ອງເລືອກໃຫ້ ແມ່ນບໍ່? ມື້ນີ້ເປັນຫຍັງເຮົາຕ້ອງໃຫ້ສັງຄະທານ? ເພາະວ່າການໃຫ້ສັງຄະທານນີ້ມີອານິສົງຫຼາຍ, ບໍ່ໄດ້ເຈາະຈົງອົງໃດອົງໜຶ່ງເນາະ, ເອີ້ນວ່າສັງຄະທານ. ສັງຄະທານຈຶ່ງມີອານິສົງໃຫຍ່. ອັນນີ້ບໍ່ແມ່ນສັງຄະທານ. ຖັງຂຽວໆ ຖັງເຫຼືອງໆ ບໍ່ແມ່ນສັງຄະທານ. ອັນນັ້ນເປັນເຄື່ອງທີ່ຈະເຮັດສັງຄະທານ, ແຕ່ສັງຄະທານຢູ່ນີ້ ເຈຕະນາໃນການສະຫຼະຖ້ວນທົ່ວແກ່ພະສົງທຸກອົງ, ແຕ່ວ່າມີຄູບາອາຈານມາເປັນຕົວແທນຮັບຊື່ໆ. ນີ້ເອີ້ນວ່າສັງຄະທານ. ເຂົ້າໃຈບໍ່? ຖັງນີ້ບໍ່ແມ່ນສັງຄະທານ, ເຂົ້າຂອງບໍ່ແມ່ນສັງຄະທານ, ກອງຕັ້ງມາເປັນຮ້ອຍກອງກໍບໍ່ເອີ້ນວ່າສັງຄະທານ, ເອີ້ນວ່າເຄື່ອງສັງຄະທານ, ວັດຖຸທີ່ຈະເຮັດໃຫ້ເປັນສັງຄະທານ. ແຕ່ສັງຄະທານມັນຢູ່ໃນໃຈເດ້. ເຈົ້າໃຫ້ຂອງຫຼາຍປານໃດ, ຕັ້ງກອງເປັນຮ້ອຍກອງກໍຕາມ, ແຕ່ວ່າໃຈເຈົ້ານີ້ມັນບໍ່ສາທາລະນະແກ່ພະສົງ, ບໍ່ເອີ້ນວ່າສັງຄະທານ. ເຈົ້າກ່າວຄຳວ່າ ສັງຄັດສະເທມະ ກໍບໍ່ເອີ້ນວ່າສັງຄະທານ, ເພາະໃຈເຈົ້າມັນບໍ່ເປັນສັງຄະທານ. ແຕ່ເຄື່ອງເປັນຂອງສົງບໍ່? ເຄື່ອງເປັນຂອງສົງ. ເຈດຕະນາມັນບໍ່ເປັນສັງຄະທານ. ບາງຄົນບໍ່ຕ້ອງເວົ້າຫຍັງ, ຍົກໃສ່ເກົ້າເທົ້າໃສ່ຫົວ ຂໍຖວາຍທານນີ້ແກ່ພະສົງຜູ້ມາຈາກທິດທັງສີ່, ແຕ່ວ່າອາຈານເກດເພິ່ນເປັນຄົນຮັບແທນຊື່ໆ. ມີເຂົ້າຕິບດຽວກໍເອີ້ນວ່າສັງຄະທານບໍ່ເດ້? ອານິສົງນັບປະມານບໍ່ໄດ້. ການຟັງທຳຈຶ່ງສຳຄັນເດ້, ຈະໄດ້ຮູ້ເດ້. ບາງເທື່ອເຮັດມາແຕ່ນ້ອຍຈົນເຖົ້າ ບໍ່ທັນເປັນສັງຄະທານຈັກເທື່ອກໍມີ, ເພາະວ່າບໍ່ມີໃຈສາທາລະນະ. ອັນໃດກໍຍະທານ ຍະທານ ຍະທານຕ້ອງມາເດ້, ຍະທານຕ້ອງມາ. ຄັນຍະທານມາແລ້ວກໍອົງອື່ນບໍ່ໄດ້ບໍລິໂພກເລີຍ, ປຸ້ງເຂົ້າໄປຫາແຕ່ຍະທານນັ້ນແຫຼະ. ເສຍ ມັນກໍເລີຍເປັນປາຕິປຸກຄະລິກະທານໄປເນາະ. ຄັນຊັ້ນເນາະ ເຮົາຕ້ອງເລືອກໃຫ້ເນາະ, ເລືອກໃຫ້, ບັນດິດເລືອກໃຫ້ທານເດ້. ພະພຸດທະເຈົ້າບອກວ່າ ເປັນທຳມະດາວ່າ ການເລືອກແລ້ວຈຶ່ງໃຫ້ທານ ພະພຸດທະເຈົ້າທັງຫຼາຍສັນລະເສີນແລ້ວ, ນັກປາດບັນດິດທັງຫຼາຍສັນລະເສີນ, ເລືອກແລ້ວຈຶ່ງໃຫ້ເນາະ. ຫົກ ໃຫ້ເນືອງໆ. ຄຳວ່າໃຫ້ເນືອງໆ ຄືໃຫ້ເລື້ອຍໆ, ບໍ່ແມ່ນວ່າ 3 ປີເທື່ອໜຶ່ງ, ບໍ່ແມ່ນຈັ່ງຊີ້. ໃຫ້ເນືອງໆ, ຕອນໃດມີເຂົ້າມີຂອງ, ຕອນໃດມີສັດທາ, ຕອນໃດມີຜູ້ຮັບທານ, ໃຫ້. ການໃຫ້ເລື້ອຍໆແບບນີ້ເອີ້ນວ່າ ຄືພວກເຮົານີ້ ຢ່າງນ້ອຍໆ ພວກເຮົານີ້ ອາທິດໜຶ່ງແມ່ນບໍ່ ໄປຕັກບາດຢາດນ້ຳ, ນີ້ກໍເອີ້ນວ່າເນືອງໆແລ້ວ. ຫຼືວ່າເດືອນໜຶ່ງເທື່ອໜຶ່ງກໍຍັງເອີ້ນວ່າເນືອງໆຢູ່ເນາະ. ໃຫ້ເນືອງໆ ໃຫ້ເລື້ອຍໆ ໃຫ້ດຸໆ. ບັນດິດເຮັດແບບນີ້ ບໍ່ແມ່ນເຮັດເທື່ອດຽວແລ້ວແລ້ວ. ສົມມຸດຫາເງິນນີ້ນະ ໄປຫາມື້ດຽວແລ້ວພໍບໍ່? ມື້ອື່ນມາບໍ່ຕ້ອງຫາແລ້ວບໍ່? ບໍ່ແມ່ນເດ້ ແມ່ນບໍ່? ມັນຕ້ອງຫາເລື້ອຍໆ ຫາເລື້ອຍໆ ຫາເງິນຫາທອງກໍໄດ້, ມັນຈັ່ງຊິມີຢູ່ມີກິນເລື້ອຍໆ. ບຸນກຸສົນຄືກັນ ຕ້ອງເຮັດເລື້ອຍໆຄືກັນເນາະ. ເຈັດ ກຳລັງໃຫ້ ໃຈຜ່ອງໃສ. ໃຈເຮົາຜ່ອງໃສບໍ່ຕອນໃຫ້ນີ້? ຟັງແຕ່ລົມກັນ ໄອ້ພວກແມ່ອອກ ອາດຕະມາສັງເກດເບິ່ງ ໃຫ້ທານອີ່ຫຍັງມັກລົມກັນກະເດຍກະດໍປານນັ້ນ, ເອົາເວລາອື່ນບໍ່ໄດ້ມາລົມກັນ. ອັນເພິ່ນລົມກັນ ອັນນີ້ຂອງເຈົ້າ ອັນນີ້ຂອງຂ້ອຍ ຂະໜົມໃສ່ບໍ່ ເຂົ້າໃສ່ບໍ່ ໃສ່ໂລດນາ ຢ່າໄປລົມກັນນະຕອນເນີ້ຍ. ໃຫ້ຕັ້ງໃຈນ້ອມໃຫ້ໃຈຜ່ອງໃສ ມັນຂຸ່ນມົວໃຈນີ້ນະ. ບາງເທື່ອກໍຢາກຫຍອກຢາກໃຫຍ່ພະ ໂອ້ຍ ມື້ນີ້ເປັນແບບນີ້ເນາະ ມື້ນີ້ເປັນແບບນັ້ນເນາະ ເນີ້ຍ ໃຈມັນບໍ່ຜ່ອງໃສ ມັນຢາກຫຍອກພະ ບາງຄົນຂະໜອງປາກ ໃຈມັນກໍເລີຍບໍ່ຜ່ອງໃສຕອນນັ້ນ. ບາງເທື່ອກໍຢາກໃຫ້ລູກຫັ້ນນະມາແອວຢູ່ ໃຈບໍ່ຜ່ອງໃສ. ບາງເທື່ອກໍໄປວຸ່ນວາຍນຳພວກມາເພາະມາໂມນີ້ນະ ເພາະໂມບໍ່ຖືກຍາມ ບາງຄົນກໍໄດ້ ໝູ່ກຳລັງໃຫ້ທານຢູ່ ໂອ້ຍ ຍັງມັນມາເພາະມາໂມ. ອັນໄທພະບາດພົນສັນນີ້ກໍບໍ່ງ່າຍເດ້ ເລື່ອງເພາະເລື່ອງໂມນີ້ ເບິ່ງການເບິ່ງເວລາເດ້. ຕອນນີ້ເຂົາກຳລັງໃຫ້ທານ ປ່ອຍເຂົາກ່ອນ ໃຫ້ໃຈເຂົາຜ່ອງໃສສາກ່ອນ ຢ່າຟ້າວໄປກວນເຂົາຕອນນີ້. ເຮົາເອງຄືກັນ ມັນຈັ່ງຊິເປັນບຸນ. ເພິ່ນເລີຍບອກວ່າ ກຳລັງໃຫ້ໃຈຜ່ອງໃສ ຢ່າໃຫ້ສິ່ງທີ່ຂຸ່ນມົວທັງຫຼາຍມາລົບກວນໃຈຕອນນັ້ນ. ສຸດທ້າຍເດ້ລະ ທັດຕະວາ ອັດຕະມະໂນໂຫຕິ ເພິ່ນວ່າ ໃຫ້ໄປແລ້ວມີໃຈປຶ້ມປີຕິຍິນດີ ໃຫ້ແລ້ວ ໂອ້ຍ ຂ້ອຍໄດ້ໃຫ້ທານດີແລ້ວເນາະ ຂ້ອຍໄດ້ໃຫ້ທານດີແລ້ວເນາະ. ນຶກເຖິງຍາມໃດໃຫ້ປຶ້ມໃຈ. ນີ້ແຫຼະ ແປດປະການ ທານຂອງສັດບຸລຸດ. ທວນອີກວ່າ ໜຶ່ງ ໃຫ້ຂອງສະອາດ, ສອງ ໃຫ້ຂອງປານີດ, ສາມ ໃຫ້ຕາມການອັນສົມຄວນ. ສີ່ ໃຫ້ຂອງສົມຄວນ. ຫ້າ ເລືອກແລ້ວຈຶ່ງໃຫ້. ຫົກ ໃຫ້ເນືອງໆ. ເຈັດ ກຳລັງໃຫ້ໃຈຜ່ອງໃສ. ແປດ ໃຫ້ໄປແລ້ວໃຈດີ ປลื้ມປີຕິຍິນດີ. ນີ້ແຫຼະ ພິກຂຸທັງຫຼາຍ ສັດປຸລິສະທານ ທານຂອງສັດບຸລຸດຂອງນັກປາດບັນດິດ. ມາເບິ່ງເຮົາດູ ເຮົາເຮັດແບບນັ້ນບໍ່? ຫຼືວ່າຟ້າວມາຟ້າວໄປ ຟ້າວເຮັດຟ້າວແລ້ວ ບໍ່ໄດ້ສົນຢ່າງອື່ນເລີຍ. ຄັນໃຫ້ທານແບບນັ້ນກໍໃຫ້ທານແບບປຶກໆ. ປຶກບໍ່ລະແມ່ອອກຕື້? ແຕ່ບັນທວຍນີ້ປຶກບໍ່ ໃຫ້ທານແບບປຶກໆບໍ່ ຫຼືໃຫ້ທານແບບບັນດິດ? ປຶກຢູ່ ປຶກຫຼາຍ. ອັນນີ້ແມ່ອອກຕື້ເວົ້າເດີນີ້ເດີ ບໍ່ແມ່ນອາດຕະມາເວົ້າເດ້. ຄັນໄທບ້ານທວຍໄດ້ຍິນກໍບອກເດີ ແມ່ອອກຕື້ເປັນຄົນເວົ້າ. ບໍ່ແມ່ນແຕ່ໄທບ້ານທວຍດອກ ທຸກບ້ານດຽວນີ້ ພວກເຮົາບໍ່ໄດ້ຟັງທຳ ກໍເລີຍບໍ່ຮູ້ເຮັດ. ໃຫ້ທານຫຼວງຫຼາຍພາຍມາກ ແທນທີ່ຊິໄດ້ບຸນຫຼາຍ ກັບໄດ້ບຸນໜ້ອຍໜຶ່ງ. ຍ້ອນວ່າພວກເຮົາບໍ່ໄດ້ໃສ່ໃຈໃຫ້ມັນຖືກ. ເປັນຫຍັງໃສ່ໃຈບໍ່ຖືກ? ຂ້ອຍບໍ່ໄດ້ຟັງທຳ. ຄືຫຼາຍຕອນຄູບາອາຈານຟັງທຳ ມັນໂສກັນຢູ່ຫັ້ນນະ ຢ້ານບໍ່ໄດ້ໂສກັນ. ອັນໝົດມື້ໝົດເວັນກໍໂສກັນພໍແຮງແລ້ວ. ຢ້ານບໍ່ໄດ້ເຄຍໂທລະສັບບາງຄົນ ສາມໜ່ວຍ ບາງຄົນນະ ມັນຊິໄປເຂົ້າໃຈຫຍັງເກາະ ໄປເຮັດແບບນັ້ນເນາະ. ຟັງກ່ອນແມ້ ຕອນເພິ່ນເທດໃຫ້ຟັງນີ້ ຕັ້ງໃຈຟັງ ເຂົ້າໃຈແລ້ວ ເຈົ້າເຮັດໜ້ອຍເຈົ້າຈະໄດ້ຫຼາຍບາດນີ້. ເຈົ້າມີເຂົ້າຕິບດຽວ ອາດຈະໄດ້ບຸນຫຼາຍກວ່າເສດຖີຖວາຍທານເປັນຮ້ອຍລ້ານພັນລ້ານກໍໄດ້ ຄັນເຈົ້າເຂົ້າໃຈທຳມະ. ມັນເປັນສິ່ງທີ່ສຳຄັນຫຼາຍເດ້. ບໍ່ແມ່ນໃຫ້ ໃຫ້ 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 ແຕ່ບໍ່ຮູ້ເລີຍວ່າໃຫ້ເພື່ອຫຍັງ ໃຫ້ນີ້ຕ້ອງເຮັດແບບໃດ ມີວິທີການວາງໃຈແບບໃດ. ອັນນີ້ຂໍຝາກຍາດໂຍມພະບາດໂພນສັນໄວ້ ເມືອງທ່າພະບາດເນາະ. ອາດຕະມາກໍເລີຍຍົກຄາຖາທີ່ພຸດທະເຈົ້າກ່າວ ພຸດທະເຈົ້າກໍເລີຍສະຫຼຸບຄາຖາວ່າ ສຸຈິງ ປະນີຕັງ ກາເລນະ ກັບປິຍັງ ປານະໂພຊະນັງ ອະພິນຫັງ ທະທາຕິ ທານານິ ສຸເຂດເຕສຸ ພຣຳມະຈາລິສຸ. ສັດບຸລຸດຄວນໃຫ້ຂອງສະອາດ ສຸຈິງ ປະນີຕັງ ໃຫ້ຂອງປະນີດ ກາເລນະ ໃຫ້ຕາມການ ກັບປິຍັງ ໃຫ້ຂອງທີ່ສົມຄວນ ປານະໂພຊະນັງ ເຂົ້າ ແລະ ນ້ຳທີ່ສົມຄວນ ອະພິນຫັງ ທະທາຕິ ທານານິ ໃຫ້ເນືອງໆ ສຸເຂດເຕສຸ ພຣຳມະຈາລິສຸ ໃນເຂດດີ ໃນທ່ານຜູ້ປະພຶດພົມມະຈັນ ຜູ້ເປັນນາດີ. ສົມມຸດວ່າເຮົານີ້ນະ ມີເຂົ້າກ້າດີໆ ມີເມັດພັນເຂົ້າດີ ແຕ່ວ່ານາດິນສົ້ມ ນາດິນເຄັມ ນາຫີນແຮ່ ໄດ້ເຂົ້າຫຼາຍບໍ່? ມີສັດຕູພືດຫຼາຍໆ ເພ້ຍລົງຊ້ຳ ໄດ້ເຂົ້າດີບໍ່? ບໍ່. ຕົງກັນຂ້າມບາດນີ້ ນາດີໆ ແຕ່ເມັດເຂົ້າເຮົາບໍ່ສົມບູນ ກໍຍັງໄຄໜ້ອຍໜຶ່ງຢູ່ເນາະ. ຫາກວ່າເຂົ້າເຮົາກໍດີ ນາກໍດີ ໄດ້ເຂົ້າຫຼາຍບໍ່? ໄດ້ເຂົ້າຫຼາຍຄືກັນເລີຍ. ໄອ້ເມັດເຂົ້ານີ້ໝາຍເຖິງສັດທາຂອງເຮົານີ້ ສັດທາເຈດຕະນາຂອງເຮົານີ້ດີ. ນາເປັນຊື່ຂອງຜູ້ຮັບທານຂອງເຮົາ. ເພິ່ນເລີຍບອກວ່າ ສຸເຂດເຕສຸ ພຣຳມະຈາລິສຸ ໃນທ່ານຜູ້ປະພຶດພົມມະຈັນ ຜູ້ເປັນນາດີ. ໃຫ້ເນືອງໆກໍຈິງເດ້ ຕ້ອງໃຫ້ໃນເຂດນາດີພ້ອມ ເພິ່ນວ່າຈັ່ງໄດ້ອານິສົງຫຼາຍ. ການໃຫ້ໃນເຂດນາດີເອີ້ນວ່າເລືອກໃຫ້. ເຮົາເລືອກ ເອົາແລ້ວ ເຮົາບໍ່ຮູ້ດອກວ່າພະອົງໃດດີຫຼືບໍ່ດີຕອນນີ້ ເຮົາກໍຖວາຍສົງ ຖວາຍສັງຄະທານ ເພາະສົງນີ້ດີແນ່ນອນ. ພະບາງອົງບໍ່ດີໄດ້ ຄືອາດຕະມານີ້ເປັນຄົນບໍ່ດີໄດ້ ອາດຕະມາຄິດບໍ່ດີໄດ້ ເວົ້າບໍ່ດີໄດ້ ເຮັດບໍ່ດີໄດ້ ແຕ່ວ່າສົງນີ້ດີໂດຍສ່ວນດຽວ. ຕ້ອງເຂົ້າໃຈອັນນີ້ ເພາະສົງຄືພະອະລິຍະເຈົ້າ. ແຕ່ພວກອາດຕະມານີ້ເປັນພະຜູ້ທຸສີນໄດ້ ແຕ່ເປັນຕົວແທນຂອງສົງມາຮັບທານຊື່ໆ. ເຮົາກໍເລີຍຕ້ອງນ້ອມໃຈຫາສົງ. ຈະມີສາລະວັດມານຳກ່າວ ສັງຄັດສະເທມະ ຫຼືບໍ່ກໍຕາມ ແຕ່ໃຈເຮົາຕ້ອງນ້ອມຫາສົງ. ມີພະອົງດຽວກໍຕາມ ຕ້ອງນ້ອມຫາສົງເນາະ. ນຶກເຖິງພະອະລິຍະສົງແລ້ວ ໃຫ້ຖວາຍທານໄປ. ພະພຸດທະເຈົ້າກໍເລີຍບອກວ່າ ເນວະວິປະຕິສາລິຍັງ ຈະຊິດຕະວາອາມິສັງ ພະຫຸງ ເມື່ອໃຫ້ຂອງແມ້ຫຼວງຫຼາຍ ອາມິສັງ ພະຫຸງ ແປວ່າໃຫ້ເຂົ້າຂອງຫຼວງຫຼາຍ ເນວະວິປະຕິສາລິຍັງ ເຂົາກະບໍ່ເດືອດເນື້ອຮ້ອນໃຈໃນພາຍຫຼັງ. ອັນຫຼາຍຄົນລະມັກໄຫ້ລະເດືອດເນື້ອຮ້ອນໃຈ ເຫຼື້ອມໃສຫຼາຍໃນຄູບາອາຈານອົງເນີ້ຍ ໃຫ້ທານໄປແລ້ວ ພາຍຫຼັງມາຮູ້ວ່າເພິ່ນນີ້ມາຮ້າຍມາດ່າຕົວເອງ ຮູ້ວ່າເພິ່ນນີ້ເວົ້າບໍ່ດີຕໍ່ຕົວເອງ ຄຽດຂົມ ແທ້ກໍບໍ່ເຮັດ ແທ້ກໍບໍ່ໃຫ້. ບາງເທື່ອຄູບາອາຈານສິກຂາລາເພດໄປ ຄຽດຂົມ ແທ້ກໍບໍ່ເຮັດ ແທ້ກໍບໍ່ໃຫ້ ອຸດສາເຮັດເອົາແທ້ເອົາວ່າ. ຄຳວ່າອຸດສາຂຶ້ນມາຍາມໃດ ຂໍໃຫ້ຮູ້ວ່າບຸນເຈົ້າຫາຍແລ້ວຕອນນັ້ນ ຄັນມີຄຳວ່າອຸດສາມາ. ຄັນຊັ້ນເຮົາເຮັດໄປ ຕອນເຮັດນີ້ນາ ມັນໄດ້ບຸນແລ້ວ. ເພິ່ນສິກຂາລາເພດໄປກໍເລື່ອງຂອງເພິ່ນ. ມີບໍ່ລະ ແຕ່ງການແຕ່ງງານລະຫ້າມເດີ ຫ້າມບໍ່ໃຫ້ປະກັນເດີນະ? ມີບໍ່ລະ ກົດໝາຍບ້ານເມືອງຫ້າມ? ອັນຢູ່ນຳກັນບໍ່ໄດ້ ມັນກໍໄດ້ປະ ແມ່ນບໍ່? ອັນນີ້ຄືກັນ. ຫຼາຍໆຄົນມັກມາເວົ້າ ໂອ້ຍ ຄູບາອາຈານຄືບໍ່ຢູ່ຂ້ານ້ອຍ ຢູ່ລະສະບາຍລະ ຢູ່ລະດີແທ້ດີວ່າ ມາຢູ່ນຳກັນແມ ຄັນດີປານນັ້ນກໍໄດ້ເດີ. ເຖົ້າຈົນຫົວງອກແລ້ວກໍຍັງບໍ່ຢາກຢູ່ນະດຽວນີ້ ຄັນວ່າດີ ບໍ່ມັກດີວະ. ແຕ່ວ່າການຢູ່ໃນເພດບັນພະຊິດນີ້ ຄັນກິເລດມັນມີກຳລັງແດ່ນະ ສີນນີ້ມັນຜິດໄດ້ໝົດ. ເມື່ອສີນບໍ່ດີ ສະມາທິຫາຍ ສະມາທິຫາຍ ປັນຍາຫົດໝົດເລີຍ. ຕາຍແລ້ວຕົກນະລົກເອົາບໍ່ລະເຈົ້າ? ເຈົ້ານອນກັບລູກກັບເມຍຢູ່ເຮືອນ ກິນເຂົ້າແຊບບໍ່ແຊບ ຢາກທ່ຽວໃສລະທ່ຽວ ລະໄປສະຫວັນ. ເພິ່ນກິນເຂົ້າຄາບດຽວ ລະໄປນະລົກ ຢາກທ່ຽວໃສກໍບໍ່ໄດ້ທ່ຽວ ເງິນຄຳກຳແກ້ວກໍບໍ່ມີ ເຄື່ອງອຳນວຍຄວາມສະດວກບໍ່ມີ ນອນໜາວໆ ພວກເຈົ້າລະນອນນຸ່ມໆຢູ່ເທິງຕຽງ ລະໄປສະຫວັນ. ອັນນີ້ນອນມີຜ້າຜືນດຽວຫົ່ມຢູ່ນີ້ ຜ້າສັງຄາຕິຜືນດຽວຫົ່ມ ໜາວບໍ່ໜາວ? ໄປນະລົກນີ້ ຄັກບໍ່ລະທ່ານ? ເອົາ ເພິ່ນຢູ່ບໍ່ໄດ້ ເພິ່ນກໍຈຳເປັນຕ້ອງສິກກໍ. ສີນນີ້ນະ ຍາດໂຍມເອີຍ ມັນບໍ່ແມ່ນຂອງຫຼິ້ນໆໃດ. ອັນຢູ່ແບບບໍ່ຮູ້ໃຕ້ບໍ່ຮູ້ເໜືອໄປເປັນມື້ໆນີ້ ເອີ ດີຢູ່ ກໍແລ້ວໄປ. ແຕ່ວ່າຕອນໄປແລ້ວຊິໄປໃສອີກເລື່ອງໜຶ່ງເດ້. ອັນຢູ່ແບບຮູ້ນີ້ ໂອ້ ເຮັດອັນນີ້ບໍ່ຖືກເດ້ ພຸດທະເຈົ້າຫ້າມເດ້ ລ່ວງລະເມີດແລ້ວໄປນະລົກເດ້. ມັນຊິໄປຢູ່ໄດ້ຊະວ່າແບບນີ້ເນາະ. ຄັນຕອນຈິດໃຈດີງາມ ກຸສົລະສັດທາມັນເກີດຂຶ້ນເລື້ອຍໆ ຢູ່ໄດ້ ເພາະສັດທາມັນມີເນາະ ມັນກໍເລີຍຢູ່ໄດ້. ໄອ້ສັດທານີ້ມັນສາມາດເກີດແລະດັບ ເກີດແລະດັບຢູ່ຕະຫຼອດເວລາ. ເຄີຍມີແລ້ວກັບບໍ່ມີໄດ້ ບໍ່ມີແລ້ວແຫ້ງເຮັງເລີຍກໍມີ. ແຕ່ບາງຄົນຄົບກັນລະຍານະມິດແດ່ ໄດ້ກັນລະຍານະມິດຄອຍຕັກເຕືອນບອກກ່າວ ຄອຍແນະນຳ ຄອຍຜັກດັນ ບໍ່ມີສັດທາກໍມີສັດທາໄດ້ ມີສັດທາແລ້ວມີຍິ່ງໆຂຶ້ນໄປ ແບບນີ້ໄດ໋. ຄັນຊັ້ນເດີ ພວກເຮົາຄືກັນແຫຼະ ໃຫ້ທານໄປແລ້ວແບບໃດກໍຢ່າ ຢ່າເສຍດາຍໃນພາຍຫຼັງ. ໃຫ້ໄປແລ້ວ ເອີ ຄືບໍ່ມີຊື່ຂ້ອຍນ້ອຍເລີຍຢູ່ສາລາຫັ້ນ ຢ່າ ບໍ່ເປັນຫຍັງນະ ບໍ່ຈຳເປັນຕ້ອງມີຊື່ນະ. ພຸ້ນ ວິມານມັນເກີດຂຶ້ນຢູ່ສະຫວັນພຸ້ນຖ້າແລ້ວ ບໍ່ຈຳເປັນຕ້ອງມາມີຊື່ເນາະ. ຄັນໃຫ້ທານເອົາຊື່ ທານນັ້ນໄດ້ອານິສົງໜ້ອຍ. ຄັນໃຫ້ທານເອົາຊື່ໄດ໋ ເພາະປາລົບໜ້າຕາເປັນສຳຄັນ. ບໍ່ໄດ້ຄິດວ່າຢາກຊ່ອຍເພິ່ນ ໃຫ້ເພິ່ນນີ້ນະ ໄດ້ຮັບຄວາມສະດວກ ໄດ້ບຳລຸງສາສະໜາ ສະຫຼະຄວາມຂີ້ຖີ່ຂອງຕົວເອງອອກໄປ. ອັນຊັ້ນເຮົາຕ້ອງໄດ້ໃສ່ໃຈໃຫ້ດີເດ້. ອັນນີ້ຝາກໄວ້ແນວນີ້. ພະພຸດທະເຈົ້າກໍເລີຍຕັດຕໍ່ໄປວ່າ ເອວັງ ທິນນານິ ທານານິ ວັນນະຢັນຕິ ວິປັດສິໂນ. ທານທີ່ບຸກຄົນໃຫ້ແລ້ວແບບນີ້ ນັກປາດບັນດິດຜູ້ມີປັນຍາເຫັນແຈ້ງສັນລະເສີນແລ້ວ. ພະພຸດທະເຈົ້າກໍຕາມ, ພະປັດເຈກະພຸດທະເຈົ້າກໍຕາມ, ພະອະລະຫັນທັງຫຼາຍກໍຕາມ ສັນລະເສີນການໃຫ້ທານແບບນີ້. ໃຫ້ທານແບບໃດລະ? ໃຫ້ຂອງປະນີດ, ຂອງສະອາດ, ຕາມການ, ໃຫ້ຂອງສົມຄວນ, ໃຫ້ເນືອງໆ, ເລືອກໃຫ້, ໃຫ້ແລ້ວບໍ່ເສຍດາຍໃນພາຍຫຼັງ. ພະພຸດທະເຈົ້າທັງຫຼາຍ, ພະປັດເຈກະພຸດທະເຈົ້າທັງຫຼາຍ, ພະອະລະຫັນທັງຫຼາຍ ສັນລະເສີນທານແບບນີ້. ເອວັງ ຍະຊິຕວາ ເມທາວີ ສັດໂທ ມຸດເຕນະ ເຈຕະສາ ອະພະຍາປັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ບຸກຄົນຜູ້ເປັນບັນດິດມີປັນຍາ, ເມທາວີ ແປວ່າຜູ້ມີປັນຍາ ເປັນບັນດິດ ເປັນນັກປາດ. ສັດໂທ ເປັນຜູ້ມີສັດທາ, ມຸດເຕນະ ເຈຕະສາ ມີໃຈສະຫຼະໄດ້ພົ້ນ ຄືບໍ່ຂີ້ຖີ່. ໃຫ້ທານແລ້ວແບບນີ້ ເອວັງ ຍະຊິຕວາ ສະຫຼະໃຫ້ທານແລ້ວແບບນີ້ ອະພະຍາປັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ບຸກຄົນຜູ້ເປັນບັນດິດນັ້ນຍ່ອມເຂົ້າເຖິງໂລກອັນກະເສມ ບໍ່ມີທີ່ບຽດບຽນ. ຄັນໃຫ້ທານດີແບບນີ້ນະ ເຂົາຈະເຂົ້າເຖິງສະຫວັນ. ເຂົ້າເຖິງສະຫວັນແລ້ວບໍ່ມີຄືເຮົາເດ້. ບໍ່ຕ້ອງມາເຈັບກະເພາະ, ບໍ່ຕ້ອງມາເປັນເບົາຫວານ, ບໍ່ຕ້ອງມາເປັນຄວາມດັນ, ບໍ່ຕ້ອງມາເປັນໂລກໄພໄຂ້ເຈັບຄືເຮົາ, ບໍ່ຕ້ອງຖືກລົງໂທດລົງທັນຄືພວກເຮົາ, ບໍ່ຕ້ອງມີພະຍາດບາດເຍົາ ແລະກໍບໍ່ຕ້ອງມາເຖົ້າມາແກ່ ມາລົ້ມມາຕາຍແບບພວກເຮົາ. ຕາຍຂອງເຂົານີ້ຄືດັບປຶບ ຫາຍ, ບໍ່ເຈັບບໍ່ປວດຄືພວກເຮົາ, ຍ່ອມເຂົ້າເຖິງໂລກອັນກະເສມ. ແຕ່ບາງຄົນບາງທ່ານ ໃຫ້ທານດີ, ໃຈສະອາດສະອ້ານ ບໍລິສຸດ, ຈະເລີນສະມາທິໄດ້, ໄດ້ຊານໄປເກີດໃນພົມມະໂລກ, ສຸກກວ່າເກົ່າອີກ. ເປັນເຈົ້າຟ້າມະຫາກະສັດນີ້ທຸກບໍ່? ໂກດຄົນອື່ນນີ້ທຸກບໍ່? ຢ້ານຄົນອື່ນມາບຽດບຽນຢູ່ຕະຫຼອດເວລານີ້ທຸກບໍ່? ທຸກເດ້. ເຖິງເຈົ້າຈະມີເງິນລ້ານເງິນແສນກໍຕາມ, ເຖິງເຈົ້າຈະເປັນຜູ້ຮັ່ງຕັງມີກໍຕາມ, ມີຍົດຖາບັນດາສັກປານໃດກໍຕາມ, ຄວາມຫວາດລະແວງໃຈຢູ່ນີ້ມັນເປັນທຸກ, ຄວາມເດືອດເນື້ອຮ້ອນໃຈນີ້ມັນເປັນທຸກ. ໄປເປັນເທວະດາກໍຍັງທຸກຢູ່, ຍັງເດືອດເນື້ອຮ້ອນໃຈຢູ່, ຍັງໂກດຜູ້ນີ້ໂກດຜູ້ນັ້ນຢູ່. ເຄີຍບໍ່? ອັນໂກດ, ໂອ້ຍ ຂ້ອຍໂກດຜູ້ນັ້ນ ຈັ່ງແມ່ນຂ້ອຍມີຄວາມສຸກ, ເຄີຍບໍ່? ຮະ? ບໍ່ມີດອກເນາະ. ສະນັ້ນເທວະດາກໍຍັງໂກດ ຍັງມີທຸກຢູ່. ຫາກຜູ້ໃດກໍຕາມຈະເລີນຄຸນນະທຳ ບັນລຸຊານ ໄປເກີດໃນພົມມະໂລກ, ບໍ່ໂກດໃຜເພິ່ນນີ້ນະ, ມີແຕ່ເມດຕາກະລຸນາ, ມີແຕ່ມຸທິຕາອຸເບກຂາຢູ່, ບໍ່ໂກດໃຜ, ມີສຸກບໍ່? ເຂົ້າເຖິງໂລກອັນກະເສມ, ມີສຸກຢ່າງຍິ່ງ, ບໍ່ມີທີ່ບຽດບຽນເລີຍ. ພະພຸດທະເຈົ້າໄດ້ຕັດພຸດທະພົດເອົາໄວ້ແບບນີ້. ສະນັ້ນມື້ນີ້ກໍຂໍຝາກພຸດທະພົດນີ້ແຫຼະ ໃຫ້ຍາດໂຍມນຳໄປພິຈາລະນາ. ທານແປດປະການນີ້ບັນດິດເຂົາເຮັດໄດ້, ເຮົາເດໄດ້ເຮັດຕາມບັນດິດແດ່ບໍ່? ໄດ້ເຮັດມາແລ້ວແດ່ບໍ່? ຫຼືວ່າຍັງບໍ່ໄດ້ເຮັດເລີຍ? ຄັນຍັງບໍ່ໄດ້ເຮັດແບບບັນດິດເລີຍ ຕ້ອງເຮັດໄດ້ບັດນີ້. ຄັນວ່າ ຂ້ອຍເຮັດແບບນີ້ປົກກະຕິຢູ່ແລ້ວ, ຂ້ອຍໃຫ້ທານແບບບັນດິດຢູ່ແລ້ວ ກະຮັກສາມັນໄວ້, ເພີ່ມພູນມັນຍິ່ງໆຂຶ້ນໄປເນາະ. ເຮັດໜ້ອຍກໍຈະໄດ້ອານິສົງຫຼາຍ. ເອົາລະ ມື້ນີ້ກໍຄົງຈະພໍສົມຄວນແລ້ວ, ກໍຂໍອະນຸໂມທະນານຳຍາດໂຍມໝົດສູ່ຜູ້ສູ່ຄົນທີ່ເດີນທາງມາຈາກທີ່ໃກ້ ແລະ ທີ່ໄກ, ໂດຍສະເພາະແລ້ວກໍຍາດໂຍມພະບາດໂພນສັນເຮົານີ້ແຫຼະ ທີ່ໄດ້ມີຈິດໃຈໃສ່ສັດທາ ນ້ອມນຳເຂົ້າປາອາຫານຫວານຄາວ ມາໃສ່ບາດພະເຈົ້າພະສົງ, ມາຖວາຍສິ່ງຂອງຕ່າງໆ. ກໍຂໍໃຫ້ກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວກໍຂໍໃຫ້ໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.